ລ້າງນ້ຳບໍ? ແມ່ນ ລ້າງ. ຫາກະເຊັດມື້ວານນີ້. ແມ່ນ ມັນກະລ້າງ. ຫາກະແລ້ວວານນີ້ເນາະ. ແມ່ນ. ກໍເລີຍລ້າງໃໝ່ເບິດບໍ່ນີ້? ໂດຍ. ເອົານ້ຳບໍ່ລ້າງນີ້? ນ້ຳ. ໂອ້ ຄັກເລີຍບາດນີ້ເນາະ. ແມ່ນ ມາຂັດ. ເອົາແປ້ງມາຂັດ. ແມ່ນ. ດີໆ ເພິ່ນກໍສາບງາມເນາະ. ແມ່ນ ງາມ. ນີ້ພີ່ນ້ອງເອີຍ ເຂົ້າທ່າຢູ່ເນາະ. ໂດຍ. ພໍແລ້ວແຫຼະບາດນີ້ເນາະ. ໂດຍ. ພໍຢູ່ແລ້ວບາດນີ້. ແມ່ນ. ຄັກໆໆ ຖືກໃຈບໍ່ບາດນີ້? ຖືກໃຈ. ຖືກໃຈຫຼາຍເນາະ. ໂດຍ. ເອົາ ສະບາຍດີ. ສະບາຍດີ ບາຍບາຍ. ລູກເຕົ້າສອງຄົນຍັງໄປດຳນາຢູ່? ແມ່ນ ໄປດຳນານຳເອື້ອຍນ້ອງ. ເນາະ ໄປດຳນາຍັງບໍ່ແລ້ວເນາະ. ແມ່ນ. ແຕ່ວ່າທາງຊ່າງເພິ່ນເຮັດເຮືອນແລ້ວແຫຼະເນາະ ພີ່ນ້ອງເນາະ. ໂດຍ. ນີ້ ງາມອີ່ຫຼີຫຼໍ. ມື້ນີ້ກໍທາງວາລາກໍຊິໄດ້ມາຈ່າຍຄ່າຊ່າງເພິ່ນເນາະ. ໂດຍ. ຄ້າງກັນໄວ້ຍັງເຫຼືອລ້ານໜຶ່ງເນາະ. ໂດຍ. ອ້າວ ບາດນີ້ກໍຖືວ່າແລ້ວແຫຼະເຮືອນຊານເນາະ. ໂດຍ. ທາງຜູ້ໃຫຍ່ເພິ່ນຊ່ອຍກະ ເພິ່ນກໍເຕັມທີ່ແຫຼະ ຊ່ອຍເຫຼືອເຈົ້າເດີ. ໂດຍ ແມ່ນ. ຄືທາງອັນເອື້ອຍລິຊາເພິ່ນກໍ ໂອ້ຍ ຊ່ອຍເຈົ້າຫຼາຍທີ່ສຸດເດີ. ໂດຍ. ອັນນີ້ກໍດີໃຈຫຼາຍໆ ຕ້ອງຂອບໃຈຫຼາຍໆເດີເອື້ອຍລິຊາເອີຍ. ໂດຍ ໂດຍ ໂດຍ. ແລ້ວຍ້ອນເພິ່ນນັ້ນແຫຼະ. ຢູ່ແມ່ຖອນແກ້ວກໍຂໍໃຫ້ລ່ຳໃຫ້ລວຍ. ສາທຸ. ໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຫົກໂຕ. ສາທຸເນາະ. ໃຫ້ຖືກ ໃຫ້ຖືກເລກຫົກໂຕ. ເບົາຫຼານຳ. ໂດຍ. ສາທຸເນາະ. ອັນນີ້ໃຜເຮັດໃຫ້ນີ້? ເຮັດເອງອັນນີ້? ອັນນີ້ກໍຊ່າງເຮັດໃຫ້. ຊ່າງເພິ່ນເຮັດໃຫ້. ແມ່ນ. ໂອ້ 93 ບ່ອນເກັບເຄື່ອງ. ເຂົ້າທ່າຢູ່ໄດ໋ພີ່ນ້ອງເອີຍ. ໃຄຢູ່ ຊ່າງເພິ່ນກໍຍັງ ແມ່ນ ມີນ້ຳໃຈເນາະ ເຮັດອັນນີ້ໃຫ້ອີກ ພີ່ນ້ອງເອີຍ. ເຮັດບ່ອນມ້ຽນຖ້ວຍມ້ຽນບ່ວງຫັ້ນເນາະ. ໂດຍ ເດີ ເອົານັບເບິ່ງ. ດີແຮງ. ໂອເຄ. ນຳຜູ້ຫຼັກຜູ້ໃຫຍ່. ເມືອງນອກເມືອງນາ ໃຫ້ຢູ່ດີມີແຮງໝົດທຸກຄົນ. ໂດຍ ໂດຍ ໂດຍ. ໃຈ ຊ່ວຍເຫຼືອຜູ້ທຸກຍາກຢູ່ໃນປະເທດລາວ. ສາທຸເນາະ. ເຮົາທີ່ເຮັດນີ້ກໍໃຫ້ຢູ່ດີມີແຮງເໝືອນກັນ. ເຊັ່ນກັນ ເອົາ ສູ້ໆ ຄັກເນາະ. ສ່ຳນີ້ແຫຼະ. ຊາວເມືອງບ້ານເຮົາ ບ້ານນອກບ້ານນາ. ງາມແລ້ວ ສ່ຳນີ້ກໍໂອເຄເນາະ. ເຈົ້າ ຄັກແລ້ວ ຄັກແລ້ວ ບໍ່ຕິເຈົ້າ ງາມໆ. ແຕ່ວ່າພໍ່ຊ່າງເພິ່ນເຮັດຄັກອີ່ຫຼີເນາະ. ມີອັນນ່າວຽກຂະໜາດທາງໃນກະພໍຈ້າງເພິ່ນຢູ່ໄດ໋ພີ່ນ້ອງເອີຍນີ້. ລາຄາກໍເປັນກັນເອງຢູ່ພີ່ນ້ອງເອີຍ ນີ້ເນາະ. ນີ້ເພິ່ນເຮັດຮຽບຮ້ອຍແລ້ວເດ້ນີ້ເນາະ. ຂອບໃຈເດີຊ່າງເດີ. ເອົາ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານເອື້ອຍບົວສີ ພີ່ນ້ອງເອີຍເນາະ. ກໍຄືເພິ່ນໂທມາແຕ່ເຊົ້ານີ້ພີ່ນ້ອງເອີຍ ເພິ່ນວ່າທາງຊ່າງເພິ່ນເຮັດຮຽບຮ້ອຍເບິດແລ້ວເພິ່ນວ່າ. ນີ້ ນີ້ພີ່ນ້ອງເອີຍ. ລ້າງນ້ຳ ເຊົ້ານີ້ປຽກ. ລ້າງນ້ຳບໍ? ແມ່ນ ລ້າງ. ຫາກະເຊັດມື້ວານນີ້. ແມ່ນ. ກໍເລີຍລ້າງໃໝ່ເບິດບໍ່ນີ້? ໂດຍ. ເອົານ້ຳບໍ່ລ້າງນີ້? ນ້ຳ. ໂອ້ ຄັກເລີຍບາດນີ້ເນາະ. ແມ່ນ ມາຂັດ. ເອົາແປ້ງມາຂັດ. ແມ່ນ. ດີໆ ເພິ່ນກໍສາບງາມເນາະ. ແມ່ນ ງາມ. ນີ້ພີ່ນ້ອງເອີຍ ເຂົ້າທ່າຢູ່ເນາະ. ໂດຍ. ພໍແລ້ວແຫຼະບາດນີ້ເນາະ. ໂດຍ. ພໍຢູ່ແລ້ວບາດນີ້. ແມ່ນ. ຄັກໆໆ ຖືກໃຈບໍ່ບາດນີ້? ຖືກໃຈ. ຖືກໃຈຫຼາຍເນາະ. ໂດຍ. ເອົາ ສະບາຍດີ. ສະບາຍດີ ບາຍບາຍ. ລູກເຕົ້າສອງຄົນຍັງໄປດຳນາຢູ່? ແມ່ນ ໄປດຳນານຳເອື້ອຍນ້ອງ. ເນາະ ໄປດຳນາຍັງບໍ່ແລ້ວເນາະ. ແມ່ນ. ແຕ່ວ່າທາງຊ່າງເພິ່ນເຮັດເຮືອນແລ້ວແຫຼະເນາະ ພີ່ນ້ອງເນາະ. ໂດຍ. ນີ້ ງາມອີ່ຫຼີຫຼໍ. ມື້ ມື້ນີ້ກໍທາງວາລາກໍຊິໄດ້ມາຈ່າຍຄ່າສ້າງເພິ່ນເນາະ. ໂດຍ. ຄ້າງກັນໄວ້ຍັງເຫຼືອລ້ານໜຶ່ງເນາະ. ໂດຍ. ອ້າວ ບາດນີ້ກໍຖືວ່າແລ້ວແຫຼະເຮືອນຊານເນາະ. ໂດຍ. ບາດເຮືອນຄົວໄປຢູ່ໃສ ຢູ່ນອກພຸ້ນ ຫຼືວ່າໃຊ້ຢູ່ນີ້? ນີ້ວ່າຊິເຮັດຢູ່ນີ້ແຫຼະ. ເອີ ເຮົາຫາກະແລ້ວນີ້ວ່າຊິ ເພາະວ່າເຮັດກິນທຳມະດາກ່ອນ. ກໍເຮັດສູ້ໆໄປກ່ອນ ເພາະວ່າທາງວາລາກໍເບິດງົບປະມານແລ້ວເດີ. ໂດຍ. ຈັກຊິເຮັດຈັ່ງໃດ ທາງຜູ້ໃຫຍ່ເພິ່ນຊ່ອຍກະ ເພິ່ນກໍເຕັມທີ່ແຫຼະ ຊ່ອຍເຫຼືອເຈົ້າເດີ. ໂດຍ ແມ່ນ. ຄືທາງອັນເອື້ອຍລິຊາເພິ່ນກໍ ໂອ້ຍ ຊ່ອຍເຈົ້າຫຼາຍທີ່ສຸດເດີ. ໂດຍ. ອັນນີ້ກໍດີໃຈຫຼາຍໆ ຕ້ອງຂອບໃຈຫຼາຍໆເດີເອື້ອຍລິຊາເອີຍ. ໂດຍ ໂດຍ ໂດຍ. ເຈົ້າເດີທຸກຄົນ. ເອີ ແລ້ວຍ້ອນເພິ່ນນັ້ນແຫຼະ. ຢູ່ແມ່ທ່ອນແກ້ວກໍຂໍໃຫ້ລ່ຳໃຫ້ລວຍ. ສາທຸ. ໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຫົກໂຕ. ສາທຸເນາະ ໃຫ້ຖືກ ໃຫ້ຖືກເລກຫົກໂຕ. ສາທຸເນາະ. ອັນນີ້ໃຜເຮັດໃຫ້ນີ້ ເຮັດເອງອັນນີ້? ອັນນີ້ກໍຊ່າງເຮັດໃຫ້. ຊ່າງເພິ່ນເຮັດໃຫ້. ແມ່ນ. ໂອ້ 93 ບ່ອນເກັບເຄື່ອງ. ເຂົ້າທ່າຢູ່ໄດ໋ພີ່ນ້ອງເອີຍ. ໃຄຢູ່ ຊ່າງເພິ່ນກໍຍັງ ແມ່ນ ມີນ້ຳໃຈເນາະ ເຮັດອັນນີ້ໃຫ້ອີກ ພີ່ນ້ອງເອີຍ. ເອີ ເຮັດບ່ອນມ້ຽນຖ້ວຍມ້ຽນບ່ວງຫັ້ນເນາະ. ໂດຍ. ຝົນຕົກແລ້ວບາດນີ້ເນາະ. ໂດຍ. ປໍ ພີ່ນ້ອງເອີຍ ທົດລອງເຮືອນໃໝ່ເລີຍ. ຕອນຝົນຕົກແຮງໆ ຫາບໍ່ໄດ້ຮົ່ວປານໃດບໍ່ ຫຼືວ່າແນວໃດ? ຮົ່ວແຮງ. ແຮງ ຫວ່າງນີ້. ເອີ ມັນມີຮົ່ວຢູ່ເນາະ. ມີຫວ່າງນີ້. ໂອ້ຍ ຈັກຊິເຮັດຈັ່ງໃດ ມັນຮົ່ວແຕ່ຕະປູເນາະ. ແມ່ນ ສົງໄສຕະປູແຫຼະ ມັນຮົ່ວ. ຕະປູບໍ່ ຫຼືວ່າມັນບ່ອນດຽວຫັ້ນບໍ່? ແມ່ນ. ໂອ້ ຮົ່ວແຕ່ບ່ອນດຽວນີ້ເນາະ. ນອນຢູ່ນີ້ ຫຼັບຕາ. ເອີ ຫາແນວມາໂຕ່ງເອົາເດີ ເພາະວ່າສັງກະສີມັນເກົ່າ ພີ່ນ້ອງເອີຍເນາະ. ອົດເອົາກ່ອນ ໂດຍ ເນາະ ພີ່ນ້ອງເອີຍ. ກະຈັກຊິວ່າຈັ່ງໃດເນາະ. ໂດຍ. ທາງວາລາກະຍັງເຫຼືອເງິນກ້ອນສຸດທ້າຍ ຄືເອົາໄວ້ໃຫ້ຊ່າງຫັ້ນແຫຼະ ທີ່ເຮົາດຶງໄວ້ມື້ນັ້ນຫັ້ນເດີ. ໂດຍ. ພໍດີເປັນຄ່າມັດຈຳ ຖ້າເຮົາໃຫ້ເພິ່ນເບິດກະ ເພິ່ນກະຊິບໍ່ມາເຮັດໃຫ້ເຮົາເນາະ. ແມ່ນ. ໄປບອກກະບໍ່ກ້າບອກເພິ່ນໄດ້ບັດນີ້. ໂດຍ. ຢ່າງໜ້ອຍກະ ຖ້າເພິ່ນບໍ່ເຮັດກະຍັງເຫຼືອໜ້ອຍດຽວ ກະຍັງວ່າໃຫ້ຄົນອື່ນມາເຮັດຕໍ່ເນາະ. ໂດຍ. ເອີ ໝູເຈົ້າບໍ່ນະ ຄືເຂົ້າມາຮອດເຮືອນພີ້. ເອົາແລ້ວ ຄືວ່າເປັນຕາແພງແທ້ນີ້. ຕິດ ຕິດນະ. ແມ່ນ ຕິດຄົນ. ເອີ ຕິດເຈົ້າເນາະ. ເກົາໄດ້ບໍ່ຫາ ລອງເກົາດູຫາ. ໝູນີ້ ຖ້າວ່າລາລ້ຽງນະ ບໍ່ກ້າຂາຍດອກອັນນີ້ຫາ ເປັນຕາແພງ. ມັນງາມ. ໝູສ່ວນຫຼາຍເຮົາບໍ່ໄດ້ເຄີຍ ອັນນ່າ ເຮົາແພງ ເຮົາບໍ່ກ້າຂາຍດອກ ລ້ຽງອີດູມັນ. ມັນຮັກ. ເອີ ໄປໃສມັນກໍໄປນຳ. ເປັນຕາອີດູ ເປັນຕາສົງສານພີ່ນ້ອງເອີຍເນາະ. ໂດຍ. ເປັນຕາແພງເດ້ນີ້ນະ ຢາກໃຫ້ເກົາ ຕິດຄົນນະເນາະ. ແມ່ນ ຕິດຄົນ. ລ້ຽງໝູກໍໄດ້ພີ່ນ້ອງເອີຍ. ລ້ຽງອີ່ຫຍັງກໍແພງ ບໍ່ຢາກຂາຍມັນ ບໍ່ກ້າຂາຍ. ແມ່ນ ມັນຕິດ. ເນາະ. ໂດຍ. ເປັນໄດ້ຜັກຫຍ້າຂາຂີງ ກໍຍັງໄດ້ຂາຍຄືເກົ່າຢູ່ບໍ່? ຂາຍ ພໍແກ່ ພໍໄດ້ແກ້ຢູ່ເນາະ. ແມ່ນ ພໍໄດ້ແກ້. ຫາກຂະຫຍາຍອອກໄປຫຼາຍເຕີບແມ່ນບໍ່? ໂດຍ. ຍັງຊິເຮັດໃໝ່ ຍັງລຸກ ຍັງໄປ ຍັງບໍ່ວ່າງ ຂ້ອຍເຮັດບໍ່ໄດ້. ແມ່ນຢູ່. ບໍ່ມີໃຜເອົາ. ເອີ ນີ້ພີ່ນ້ອງເອີຍ ໝູກໍໄດ້ ເອື້ອຍກໍໄປໝົດ. ເອີ ບໍ່ມີໃຜເຮັດຊ່ອຍເນາະ. ແມ່ນ. ເອົາ ກໍດີແຫຼະ ໃຫ້ເຂົາໄປດຳໄຮ່ດຳນາຊ່ອຍພີ່ຊ່ອຍນ້ອງ. ໂອ້ຍ ຮູ້ຈັກຄວາມນະ. ໂດຍ. ນ້ອງໆເພິ່ນສອງຄົນນະ ນ້ອງອັນດີເພັດກັບເບຍ່າເນາະ. ໂດຍ. ຮູ້ຈັກໄປຫາຢູ່ຫາກິນ ພີ່ນ້ອງ ໄປຫາເຂົ້າ. ແມ່ນ. ເນາະ. ໂດຍ. ໄຄແນ່ແຫຼະ ບາດນີ້ມີບ່ອນຢູ່ບ່ອນອາໄສແລ້ວ ພີ່ນ້ອງເອີຍ. ແມ່ນ ດີໃຈຫຼາຍໆ. ຫຼຸດພົ້ນຈາກຄວາມທຸກຍາກໄປໄດ້ຫຼາຍເຕີບແລ້ວ ພີ່ນ້ອງເນາະ. ໂດຍ. ຄືໝາຍຄວາມວ່າຝົນຕົກນີ້ກະ ປະຕັງປະຕູນີ້ກະປິດໄດ້ເບິດເລີຍ. ໂດຍ. ບໍ່ຊຶມແລ້ວເນາະ ຍັງເຫຼືອແຕ່ສັງກະສີມັນຮົ່ວໃນບ່ອນດຽວຊື່ໆເນາະ. ໂດຍ. ຂ້າງນີ້ບໍ່ໄດ້ປານໃດບໍ່? ບໍ່. ໂອເຄແລ້ວ ສ່ຳນີ້ພີ່ນ້ອງເອີຍ ສູ້ໆໄປກ່ອນເນາະ. ເອີ ໂອ້ ຄັກໆ ນີ້ແຫຼະພີ່ນ້ອງເອີຍ. ອັນນ່າ ເປັນຈັ່ງໃດ ອັນ ທາງອັນລູກຊາຍຈົວ? ລູກຊາຍກໍຢູ່ໄດ້ ບໍ່ເປັນຫຍັງ. ມື້ໜ້າວາລາກະ ອັນນ່າ ໄປພາອັນນ່າໄປບວດພີ່ເນາະ ຫຼານເຈົ້າເປັນຈັ່ງໃດ? ເພິ່ນກໍໂທມາຫາຊຸມເຈົ້າຢູ່ບໍ່? ຍັງ ຍັງບໍ່ຕິດຕໍ່ມາ. ນະ ຍັງບໍ່ໄດ້ຕິດຕໍ່ມາເລີຍ. ເຂົາແບບໂທລະສັບເຂົາກໍຢຸດເອົາເມືອແລ້ວ ຢ້ານມັນຫຼິ້ນ. ເອີ ມີໂທລະສັບເລີຍເດ້. ຢູ່ງຽບໆ. ເອີ ຢູ່ແບບງຽບໆເນາະ. ລູກຂ້ອຍກະເດືອນໜຶ່ງເທື່ອໜຶ່ງຕິດຕໍ່ມາ. ຕິດຕໍ່ມາເນາະ. ໂທລະສັບເຂົາກໍຍາກ ລາວວ່າໃຫ້ໃຊ້. ມື້ໜ້າໄປເພິ່ນກະ ອັນນັ້ນ ເຂົ້າກ້ອງຫຍັງ ຖາມເພິ່ນຢູ່ ເພິ່ນກໍວ່າໂອເຄຢູ່ ຢູ່ໄດ້ຢູ່ ເພິ່ນກໍຊິຮຽນແລ້ວບັດນີ້. ໂດຍ. ຕົກເດືອນ 9 ມານີ້ກໍຊິໄປຮຽນເບິດສອງ. ແມ່ນ. ນັ້ນແຫຼະ ກໍເປັນການດີເດີ. ໂດຍ. ໂອ້ ດີໃຈນຳທີ່ໄດ້ໄປບວດໄປນັ້ນເນາະ. ໂດຍ. ເຫັນວ່າເກັບຂະໜົມ ອັນນ່າ ໄປຕັກບາດເນາະ. ແມ່ນ. ໄວ້ຝາກມາໃຫ້ ໂດຍ ນ້ອງ ຈົນເຖິງກະສອບ ພີ່ນ້ອງເອີຍ ມື້ນະ. ແມ່ນຫຼາຍ. ທັງລຸງເນາະ ລຸງເນາະ. ໂດຍ ແມ່ນລູກ. ທັງລຸງໄປເອົາເນາະ. ໂດຍ. ໄປພາໄປບວດນຳແດ່ພີ່ນ້ອງ. ແມ່ນ. ລຸງຜູ້ພາເພິ່ນໄປມື້ນັ້ນແຫຼະເນາະ. ແມ່ນ. ເຂົາກໍວ່າໄປກັບອາຍາ ອາຍາພາໄປ ສອງຄົນກໍໄປ ຮອດສະຫວັນຮອດຫຍັງ ອາຍາພາລູກຂ້ອຍໄປນຳກັນ. ເພິ່ນ ເອີ ໄດ້ເງິນນັ້ນແຫຼະ ໃຫ້ແມ່ເງິນຕົວນັ້ນແຫຼະ. ຂ້ອຍຊື້ພວກອັນນີ້. ເອີ ເພິ່ນໄປບວດເພິ່ນກໍໄດ້ເງິນອັນທີ່ ແມ່ນ ອັນນັ້ນເຂົາຖວາຍເນາະ. ແມ່ນ. ຖວາຍເຮັດເປັນບ້າງເປັນອັນນະ ພີ່ນ້ອງເອີຍ. ໄປ ເຂົາເອີ້ນວ່າໄປເຮັດບຸນ ໄປສວດບຸນ ແຕ່ ແລ້ວກໍໄປຕັກບາດຢາດນ້ຳ ເພິ່ນ ບາງຄົນເພິ່ນກໍໄອ້ຫຍັງ ຖວາຍເງິນຖວາຍຫຍັງເນາະ. ໂດຍ. ກັບໃຫ້ ເອີ້ນວ່າໃຫ້ສົງ ຖວາຍໃຫ້ສົງ. ໂດຍ. ໃຊ້ສອຍຫຍັງປະມານນີ້ເນາະ. ໂດຍ. ເນາະ ແຕ່ວ່າອີກສ່ວນໜຶ່ງກໍຖວາຍສ້າງວັດສ້າງຫຍັງເພິ່ນ. ແມ່ນ ເນາະ. ໂດຍ. ແຕ່ວ່າສ່ວນຖວາຍໃຫ້ອັນໃຊ້ສອຍນີ້ກໍຄືເຂົາຊິເຮັດເປັນບ້າງ. ແມ່ນ. ບ້າງໃຫ້ທັງຄູບາອາຈານໄດ້ໃຊ້ສອຍເນາະ. ໂດຍ. ໂອ້ ສະແດງວ່າເພິ່ນໄປເດືອນໜຶ່ງເພິ່ນໄດ້ເປັນລ້ານພຸ້ນເນາະ. ລ້ານ ລ້ານເອັດ ລ້ານສອງ. ໂອ້ ເນາະ ເຮົາໄວ້ໃນໂຕລາວນຳ. ຝາກໃຫ້ຂ້ອຍກໍຊື້ລູກລັອກ ມັນບໍ່ພໍໃຫ້ລາວ. ຊື້ທໍ່ນ້ຳ ທໍ່ນ້ຳ ເອົາໄວ້ໃສ່ອັນນັ້ນ ໄວ້ໃສ່ໄດ. ເອີ ຊື້ໄວ້ ແຕ່ຕອນເພິ່ນຢູ່ເພິ່ນກະຫາເງິນເນາະ. ຫາເງິນໃຫ້ແມ່ ຫາເງິນໃຫ້ແມ່ລ້ຽງນ້ອງເນາະ. ໂດຍ ລ້ຽງນ້ອງ. ຈົວປີເນາະ ພີ່ນ້ອງເອີຍ. ໂດຍ ຖືວ່າລູກຊາຍເພິ່ນກະໂອເຄຢູ່ ພີ່ນ້ອງເອີຍ. ໄປບວດກະ ເພິ່ນກະຕັ້ງໃຈ ເພິ່ນກະໄດ້ແລ້ວໄດ໋. ແມ່ນ. ເທດຫຍັງຫັ້ນນະ ສຶກສາພະທຳໄດ້ແລ້ວ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ລາວຢູ່ໄດ້ ລາວເປັນຫຍັງ ລາວມັກແລ້ວ. ຢາກຢູ່ ວັດໃຫຍ່ວ່າຊັ້ນເນາະ. ໂດຍ ແຕ່ວ່າຍາທ່ານເພິ່ນ ລາວຢາກຢູ່ ຢາກຢູ່ ເພາະວ່າເພື່ອທຸກຍາກຫັ້ນແຫຼະ ກັບຄອບຄົວບໍ່ມີຫຍັງ. ເອີ ຢາກ ອັນນ່າ ຢາກຮ່ຳຢາກຮຽນ. ແມ່ນ. ມີຄວາມຮູ້ ມີຄວາມຮູ້. ຖ້າຍາທ່ານເພິ່ນກໍວ່າຊິໃຫ້ເຂົ້າ ມ.3 ໂລດໄດ໋ຫາ. ໂດຍ. ເອີ ກໍຕ້ອງເຂົ້າໄປ ເຂົ້າໃບຍ້າຍ ໃບອັນນັ້ນ. ເອີ ໃບຮຽນ. ເອີ ໄດ້ແລ້ວບໍ່? ຍ້າຍ ຍົກຍ້າຍບໍ່? ຍັງ ກຳລັງ ຖ້າເຂົາເລີ່ມແລ້ວກໍຄ່ອຍຊິໄປເຮັດ. ເຮັດໃຫ້ເຂົາ ໄປເອົາແລ້ວ ໄປເຮັດກ່ອນແລ້ວ ຍັງອີກເດືອນໜຶ່ງ 2 ເດືອນ 2 ເດືອນຂ້າງໜ້າ. ແມ່ນ. ເອີ ກໍຈະໄດ້ໄປເຂົ້າໂຮງຮຽນນະ ຈະໄດ້ເປີດເທີມເນາະ. ໂດຍ. ອັນນີ້ກະເປັນໄຂ້ບໍ່ລູກ? ໄຂ້ 2 ມື້ແລ້ວ. ໄຂ້ແດ່ບໍ່ ຫຼືແນວໃດ? ເອີ ໄຂ້ແດ່. ເອີ ອັນນັ້ນບໍ່ ມີອັນນັ້ນບໍ່ຊະ ມີຢາຫຍັງກິນແລ້ວບໍ່ ຫຼືແນວໃດ? ຊື້ໃຫ້ແລ້ວຢາ. ເອີ ຢາກິນມີ. ໂອ້ ໄຄຢູ່ຊັ້ນເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເວລາກະຊິໄດ້ຮ້ອງຊ່າງເພິ່ນມາເອົາເງິນແລ້ວບາດນີ້ເນາະ. ໂດຍ. ກໍຖືວ່າແລ້ວລຽບຮ້ອຍເບິດແລ້ວບາດນີ້ເນາະ. ໂດຍ. ນີ້ແຫຼະ ກໍໄດ້ເຮືອນໄດ້ຊານແລ້ວພີ່ນ້ອງເອີຍ. ໂດຍ. ເຮືອນຄົວກໍຄ່ອຍເປັນຄ່ອຍໄປເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງ ຖ້າອັນນັ້ນກໍ ມັນກໍໃຊ້ງົບຫຼາຍຢູ່ໄດ໋ພີ່ນ້ອງເອີຍ ຖ້າເຮັດເຮືອນຄົວກໍເນາະ. ໂດຍ. ຕ້ອງເກາະສັງກະສີອອກໄປ ແລ້ວກໍສ້າງເສົາອີກສອງເສົາ ເຮັດອັນປະມານສ່ຳນ້ອງລິນດາກັນຍານີ້ກໍໄດ້ເນາະພີ່ນ້ອງ ແຕ່ວ່າທາງວາລະກໍເບິດງົບແລ້ວພີ່ນ້ອງເອີຍ. ຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດ ບາດນີ້ກໍສ່ຳນີ້ກໍໂອເຄແລ້ວເນາະ. ໂດຍ ໂອເຄ. ເອີ ເນາະ ກັບທາງວາລະກໍຫຼາຍເຄສພີ່ນ້ອງເອີຍ. ແມ່ນ. ຊ່ອຍເຄສໜຶ່ງກໍຍັງເຄສໜຶ່ງ ຈັກຊິວ່າຈັ່ງໃດເນາະ ແຕ່ກໍບໍ່ແມ່ນເງິນຂອງວາລະພີ່ນ້ອງເອີຍ. ໂດຍ. ອາໄສອັນນ່າ ນັກບຸນຕົ້ນທຶນຊາວບ້ານພີ່ນ້ອງ ອາໄສພໍໄດ້ແຕ່ມາຖ່າຍທຳເນາະ. ໂດຍ. ຖ້າມັນມີເຮົາກໍຈັ່ງໄດ້ໃຫ້ເດີ. ໂດຍ. ຖ້າມັນບໍ່ມີເຮົາກໍຄືວ່າແຫຼະ ມາຢ້ຽມມາຢາມກັນຊື່ໆນີ້ແຫຼະເນາະ. ໂດຍ. ເອີໆ ສູ້ໆ ໄດ້ສ່ຳນີ້ຖືວ່າງາມໄດ໋ເຮືອນເຈົ້ານີ້. ເອົາ ແມ່ນ ອ່ະ ຊ່າງ ມາເອົາເງິນ. ເອີຍ ຊ່າງເອີຍ ມາພີ້. ຕ້ອງຕິດໜີ້ເພິ່ນຢູ່ລ້ານໜຶ່ງເນາະ. ໂດຍ. ໂທ້. ຂ້າງນອກນີ້ງາມໄດ໋ ເຮືອນເຈົ້າ ເບິ່ງເນາະ. ເອົາ ສະບາຍດີຊ່າງ. ຫາກະແລ້ວວານນີ້ເນາະ. ແມ່ນ. ໂອ້ ເຫິງເຕີບຊະເນາະ. ຊິໄດ້ມອບເງິນທີ່ຄ້າງໄວ້ເດີ ໃຫ້ຊຸມເຈົ້າບາດນີ້ເນາະ. ທາງອັນພໍ່ຊ່າງໃຫຍ່ນະ ເພິ່ນກໍໂທມາແຕ່ເຊົ້າເລີຍພີ່ນ້ອງເອີຍ ວ່າແລ້ວແລ້ວໄດ໋ຫວາເນາະ. ເຈົ້າ. ເຫັນເຈົ້າໄປອີ່ຫຍັງ ໄປຖາມເອົາແຕ່ເງິນນຳລາວແມ່ນນະ ເອົາເຂົ້າມາແລ້ວລາວວ່າ ຫ້ວຍ ວ່າເຮັດໄດ້ໃດເພິ່ນວ່າ. ເອົາຊິເດີ ເອົານັບເບິ່ງ. ຢູ່ດີມີແຮງ. ໂອເຄ. ນຳຜູ້ຫຼັກຜູ້ໃຫຍ່ ເມືອງນອກເມືອງນາ ໃຫ້ຢູ່ດີມີແຮງໝົດທຸກຄົນ. ໂດຍ ໂດຍ ໂດຍ. ໃຈ ຊ່ວຍເຫຼືອຜູ້ທຸກຍາກຢູ່ໃນປະເທດລາວ. ສາທຸເນາະ. ທີ່ເຮັດນີ້ກໍໃຫ້ຢູ່ດີມີແຮງເໝືອນກັນ. ເຊັ່ນກັນ ເອົາ ສູ້ໆ ຄັກເນາະ. ສ່ຳນີ້ແຫຼະ. ຊາວເມືອງບ້ານເຮົາ ບ້ານນອກບ້ານນາ. ງາມແລ້ວ ສ່ຳນີ້ກະໂອເຄເນາະ. ເຈົ້າ. ຄັກແລ້ວ ຄັກແລ້ວ ບໍ່ຕິຊຸມເຈົ້າ ງາມໆ. ແຕ່ວ່າພໍ່ຊ່າງເພິ່ນເຮັດຄັກອີ່ຫຼີເນາະ. ມີອັນນ່າວຽກຂະໜາດທາງໃນກະພໍຈ້າງເພິ່ນຢູ່ເດ້ພີ່ນ້ອງເອີຍນີ້. ລາຄາກໍເປັນກັນເອງຢູ່ພີ່ນ້ອງເອີຍ ນີ້ເນາະ. ນີ້ເພິ່ນເຮັດຮຽບຮ້ອຍແລ້ວເດ້ນີ້ເນາະ. ເອົາ ຂອບໃຈເດີຊ່າງເດີ. ເອົາ ໂດຍ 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 ໂດຍ. ເອົາ ປ່ອຍໃຫ້ເຈົ້າໄປເຮັດວຽກເຮັດງານເນາະ. ດຽວຊິອອກໄປເລາະຊົມເບິ່ງດ້ານນອກກ່ອນແປັບໜຶ່ງເນາະ. ແລ້ວກໍຊິໄປເລາະເບິ່ງສວນພີ່ນ້ອງເອີຍ. ໂອ້ ນີ້ ເປີດປະຕູໜ້າຕ່າງແລ້ວກໍຄືວ່າຄັກຄືວ່າອີກບາດນີ້. ນີ້ພີ່ນ້ອງເອີຍ ຫຼາຍຄົນກໍຊົມແລ້ວເນາະ ເຮືອນນີ້ເນາະ. ພີ່ນ້ອງ ງາມເນາະ. ຫຼາຍຄົນກໍວ່າ ໂອ້ ຄັກວ່າ. ເຂົາກໍຖາມຢູ່ເນາະ. ໄປລ້າງນ້ຳເລີຍ. ຮະ? ອາບນ້ຳ. ນີ້ພີ່ນ້ອງເອີຍ ເປັນຈັ່ງໃດສວນ ຍັງໄດ້ຂາຍຄືເກົ່າເນາະ? ແມ່ນ. ອໍ ພີ່ນ້ອງເອີຍ ຊິໄດ້ເດັດແລ້ວຜັກອັນນີ້ ໝາກອຶນີ້. ໂອ້ ໝາກອຶ ອັນນີ້ນີ້ເປັນໝາກໃຫຍ່ກໍມີ. ໂອ້ ເປັນແຕ່ໝາກໃຫຍ່ໆ ໂຕນີ້ນະ. ໃຫຍ່ໂຕນັ້ນຊິແກ່. ເຮົາເດ້ ໜຶ່ງ ສອງ ສາມ ໝາກແຕງກໍບັກຫຼາຍນີ້ແມ່ນບໍ່? ໂດຍ ຫຼາຍ. ເພິ່ນກໍເກັບໝາກແຕງໃຫ້ວາລະແດ່ພີ່ນ້ອງເອີຍ. ໂອ້ ຄັກອີ່ຫຼີເນາະ. ຜັກກະໂພດກໍເປັນເນາະ. ເປັນ. ອັນນີ້ ໝາກຖົ່ວກໍເປັນແຫຼະ. ແມ່ນ. ອໍ ໄດ້ກິນເບິດທຸກອັນເລີຍເນາະ. ເປັນ. ໝາກຖົ່ວກໍໄດ້ຕຳໄດ້ກິນ. ໝາກຖົ່ວກໍໄດ້ຕຳຄູ່ມື້. ແມ່ນ. ໝາກແຕງກໍໄດ້ຕຳຄູ່ມື້. ໂອ້ ແລ້ວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ພວກຜັກກໍໄດ້ກິນນີ້. ຄົນດຸໄປຢູ່ໃສກະບໍ່ອົດຫິວເພິ່ນວ່າ. ນີ້ພີ່ນ້ອງເອີຍ ນີ້ ໝາກແຕງ ໝາກເຂົ້າໂພດ. ອີກຈັກທິດໜຶ່ງສອງທິດກໍໄດ້ເກັບໄປນ້ອງໂພດເນາະ. ເລີ່ມອັນນ່າ ເລີ່ມແກ່ແລ້ວ. ຫາກິນໃນນີ້ແຫຼະ ຜັກບໍ່ໄດ້ຊື້. ນີ້ພີ່ນ້ອງເອີຍ ໂອ້ ຜັກບົວກໍເລີ່ມງາມແລ້ວໂຕນີ້. ນານນະ ຫຸ່ນນານຊົນນະກໍງາມເນາະ. ແມ່ນ. ອໍ ໝາກເຂົ້າໂພດເພິ່ນມີແຕ່ໝາກໃຫຍ່ໆ ພີ່ນ້ອງເອີຍ ງາມອີ່ຫຼີ ມີແຕ່ແນວງາມໆນີ້. ເບິ່ງໝາກເຂົ້າໂພດພີ່ນ້ອງ ໝາກເຂົ້າໂພດຫຍັງນີ້ ໂພດຂຽວບໍ່? ເຂົ້າໂພດອັນນັ້ນ ເຂົ້າໂພດພັນ. ອໍ ໂພດສາຍນ້ຳຜຶ້ງ. ແມ່ນ. ນີ້ພີ່ນ້ອງ ໝາກຖົ່ວ ໝາກຖົ່ວກໍເປັນແລ້ວໄດ໋ນີ້ເນາະ. ໃຫຍ່ໆ ເຂົາເກັບ. ໝາກແຕງກັບ ໂອ້ ຫຼາຍພີ່ນ້ອງເອີຍ. ໝາກເຂືອ ໂອ້ ປູກນີ້ໄດ້ກິນອີ່ຫຼີເນາະ. ກິນໝົດ. ຄັກໆໆໆ ພີ່ນ້ອງເອີຍ ເອົາ ເບິ່ງເຮືອນອີກຮອບໜຶ່ງ. ປາໂທ້ ຖືວ່າໂອເຄແລ້ວບາດນີ້. ໂດຍ. ງາມໆ ນີ້ລະພີ່ນ້ອງເອີຍ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງອັນເອື້ອຍລິຊາເພິ່ນເນາະ. ຂອບຄຸນ ຂອບຄຸນເອື້ອຍລິຊາ ໃຫ້ລ່ຳໃຫ້ລວຍເດີ ສຸຂະພາບແຂງແຮງເດີ. ໂດຍ ໂດຍ ໂດຍ. ໃຫ້ມີຍານຂວັນຍືນ ເນາະ ໃຫ້ຖືກເລກຫົກໂຕຫຼາຍກວ່ານີ້ອີກ. ສາທຸເດີ ສາທຸເດີ ເອື້ອຍລິຊາເນາະ. ໂດຍ. ທີ່ຊ່ວຍເຫຼືອໃນເຂດນີ້ພີ່ນ້ອງເອີຍ. ໂດຍ. ແລ້ວກໍທາງແມ່ຕູ້ USA ທາງອັນແມ່ທອນແກ້ວເນາະ. ໂດຍ. ທີ່ຊ່ວຍເຫຼືອເພິ່ນ ແລ້ວກໍທາງເອື້ອຍດວງຕາວັນພີ່ນ້ອງເອີຍ. ແມ່ນ. ຊື້ອັນຝາແຖບໃຫ້ຢູ່ຊົ່ວຄາວ. ໂດຍ. ປັດຈຸບັນນີ້ຝາແຖບກໍເກັບໄວ້ເດີ. ພຸ້ນ ຂ້ອຍຝາກໄວ້ຢູ່ເອື້ອຍເນາະ. ຝາກໄວ້ ເອົາໄວ້ເພື່ອໄດ້ເຮັດຄົວຫຍັງແລ້ວ ເຮົາກໍໄດ້ແອ້ມເອົາເນາະ. ໂດຍ. ໄດ້ໃຊ້ແອ້ມເຮືອນຄົວເຮືອນຫຍັງ. ໂດຍ. ເນາະ. ແມ່ນ. ເອົາ ບາດນີ້ພີ່ນ້ອງເອີຍ ພໍລະກະຊິໄດ້ຂໍຕົວກ່ອນບາດນີ້ເນາະ ໄດ້ມາຈ່າຍຄ່າເຮືອນຄ່າຊານເພິ່ນກະເສັດສິ້ນແລ້ວເນາະພີ່ນ້ອງເນາະ. ທາງວາລາກະດີມົກດີໃຈນຳເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນຜູ້ທີ່ໃຫ້ເນາະ ຜູ້ທີ່ທານໃນຄັ້ງນີ້ ກະຂໍໃຫ້ເພິ່ນມີແຕ່ສຸຂະພາບແຂງແຮງເນາະ ທັງແມ່ໆທັງສາມທ່ານ ແລ້ວກະທັງເອື້ອຍລິຊາເນາະ ທີ່ວ່າຊ່ອຍເນາະ. ເຮົາກະລືມພີ່ນ້ອງເອີຍ ລືມເອົາເບ້ຍອັນນັ້ນມາໃຫ້ເພິ່ນພີ່ນ້ອງເອີຍ ເບ້ຍອັນຜັກບົ້ງພີ່ນ້ອງເອີຍ. ດຽວມາມື້ໜ້າຊິເອົາເບ້ຍຜັກບົ້ງມາໃຫ້ເນາະ ເພາະວ່າແມ່ຕູ້ນົງຄຳບຸນເຮືອງຊື້ໃຫ້ເນາະ ລືມຖືມາພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ແລ້ວກະຊິໄດ້ເຂົ້າໄປຢ້ຽມຢາມທາງອັນຄອບຄົວອັນນັ້ນຕໍ່ພີ່ນ້ອງເອີຍ ພໍ່ລູກຫ້າຕໍ່ເນາະພີ່ນ້ອງເອີຍ. ເອົາ ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.